ຄືສະພານ ສະພານການໄປມາເຮັດໄຮ່ເຮັດສວນຢູ່ພູພີ່ນ້ອງ ທາງສາວບ້ານ. ອາການໂຕເກີດຈວດນີ້ ເບິ່ງເທື່ອກາຕາມານີ້ ຮະ ເບິ່ງຕິ. ໂອ້ ຕະຫຼອດເລີຍ ຍັງໄປຕໍ່ມ່ວງແຕ່ນີ້ ຕະຫຼອດ. ດຸ ດຸຍັງຕາເບິ່ນກາບາດໄປລຳຈວນ. ໂອ້ ເພິ່ນພີ່ນ້ອງ ເພິ່ນວ່ານ້ອງໄປຫາກິນຕະຫຼອດເລີຍເດ້ ຕອນເຊົ້າຕອນແລງນ້ອງໄປຫາ ເວລາຕອນແລງນ້ອງກະເວລາອາບນ້ຳຕ້ອງໃສ່ຈຸດນີ້ ແລ້ວກະມື້ອື່ນກະໄປຈອບພີ່ນ້ອງຕອນເຊົ້າ. ນ້ອງວ່າເຄີຍມາຢູ່ ຂ້າມເຊລະນອງ ຄວາມຍາວກໍຄື 250 ແມັດເດີທຸກຄົນ. ວ່າຂ້າມໄດ້ບໍ່ສາວສຸກ? ໄມ້ແລ້ວກະມາຕັນເຊລະນອງ ການໄປມາເຮັດໄຮ່ເຮັດສວນ ຄືແບບນີ້ລະພີ່ນ້ອງ ວິຖີຊີວິດໝູ່ບ້ານນີ້ ດຳລົງຊີວິດທຸກຄົນ ຂ້າມເຊລະນອງເດີ. ເອົາ ກັບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆນະທຸກຄົນນະ. ມື້ນີ້ບອມຕາກະຊິລົງເຊຄືເກົ່າເດ້ ຫາຢູ່ຫາກິນແບບໂບລານພີ່ນ້ອງ. ມື້ນີ້ສາວສຸກກະຊິພາບອມຕາໄປຫາໄມ້ໃໝ່ອີກພີ່ນ້ອງເອີຍ ເພາະວ່າໄມ້ເກົ່າກໍຄືຫຼາຍໆຄົນກໍເຄີຍມາເຮັດມາແລ້ວພີ່ນ້ອງ ເຄີຍເຮັດມາແລ້ວກໍເລີຍບໍ່ໄດ້ມາເດ້. ມື້ນີ້ເຮົາກະຊິເລາະພຸ້ນລະພີ່ນ້ອງ ຊິຂ້າມນ້ຳ ມີສະພານໃນໝູ່ບ້ານ ຄູນສີ ເຂົາເຈົ້າກະຂ້າມນ້ຳເຊລະນອງ. ດຽວບອມຕາກະຊິພາຊົມວິຖີຊີວິດຊາວລາວແບບໝູ່ບ້ານນີ້ ເຂົາເຈົ້າດຳລົງຊີວິດໄດ້ແນ່ພີ່ນ້ອງ ການໄປມາຂ້າມນ້ຳ ເຮັດໄຮ່ເຮັດສວນຢູ່ ກໍຄືຢູ່ພາກໂນ້ນທຸກຄົນ. ມື້ນີ້ກະສາວສຸກກະຊິພາບອມຕາຫາກິນຄືເກົ່າ. ໄປ ຈັ່ງໃດກະໄປນຳກັນເລີຍພີ່ນ້ອງ ໄປຫາກິນກັບສາວສຸກ. ມື້ນີ້ກະ ໂອ້ ໄດ້ພໍ້ເດັກໆ ເຂົາເຈົ້າໄປໃສ່ໝອງ ບັນສວນ ໄປຕາມ່ວງບໍ່? ປ້າ ທຸກຄົນ ເຂດຊົນນະບົດນີ້ ເຂົາເຈົ້ານີ້ຂະຫຍັນຫຼາຍເດ້ພີ່ນ້ອງເອີຍ ເຫັນບໍ່? ເຂົາເຈົ້າກໍຄືດຳລົງຊີວິດຊ່ວຍວຽກອີ່ພໍ່ອີ່ແມ່ ໃສ່ໝອງ. ອາການໂຕເກີດຈວດນີ້ ເບິ່ງເທື່ອກາຕາມານີ້ ຮະ ເບິ່ງຕິບໍ່? ເບິ່ງຕິ. ໂອ້ ຕະຫຼອດເລີຍ ຍັງໄປຕໍ່ມ່ວງແຕ່ນີ້ ຕະຫຼອດ. ດຸ ດຸຍັງຕາເບິ່ນກາບາດໄປລຳຈວນ. ໂອ້ ເພິ່ນພີ່ນ້ອງ ເພິ່ນວ່ານ້ອງໄປຫາກິນຕະຫຼອດເລີຍເດ້ ຕອນເຊົ້າຕອນແລງນ້ອງໄປຫາ ເວລາຕອນແລງນ້ອງກະເວລາອາບນ້ຳຕ້ອງໃສ່ຈຸດນີ້ ແລ້ວກະມື້ອື່ນກະໄປຈອບພີ່ນ້ອງຕອນເຊົ້າ. ນ້ອງວ່າເຄີຍມາຢູ່ມື້ໜຶ່ງ ຫຼືວ່າຄືນໜຶ່ງ ປະໄວ້ຈຸດນີ້ ມາແຊ່ນ້ຳໄວ້ຈຸດນີ້ ກໍຄືໄດ້ສາມສີ່ໂຕ. ນີ້ບາດໄດ້ມາເອົາອີ່ຫຍັງນີ້? ອໍ ໝູເຍົາ ກະເບິ່ງອາການມານຳກ້ອງເປະໂຫ. ນີ້ລະພີ່ນ້ອງ ວິຖີຊີວິດຊາວລາວເຂດຊົນນະບົດ ບ້ານນອກບ້ານນາ. ເອົາ ຕໍ່ມ່ວງກີ້ ແດະຕະເບີເດ້. ເອົາ ສະບາຍດີສາວສຸກ. ໂດຍ ສະບາຍດີ. ເປັນຈັ່ງໃດ ເຮົາມື້ນີ້ກະຊິຫາກິນຄືເກົ່າ? ແມ່ນ. ອໍ ກໍຄືເຈົ້າແຕ່ນ້ອຍໆກໍເຄີຍຢູ່ບໍ່ຫາກິນແບບນີ້? ເຄີຍແຫຼະ. ເຄີຍໃສ່ຕະຫຼອດເລີຍ? ແມ່ນ. ແຕ່ອັນນີ້ສາວສຸກບໍ່ມີໝອງແລ້ວ. ໂອ້ ບໍ່ມີໝອງແລ້ວ. ຄັນຖ້າມີໝອງກໍຄືນ້ອງກະໃສ່ຄືກັນແບບນີ້ບໍ່? ແມ່ນ. ໂອ້ ທຸກຄົນ ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງສຸກໝອງເດີ ເພິ່ນວ່າຢາກຫາກິນ. ອັນນີ້ນ້ອງກໍເຄີຍຫາກິນແຕ່ນ້ອຍໆເດ້. ກໍເລີຍມື້ນີ້ກໍເຫັນນ້ອງໆກໍຄິດຮອດເນາະ. ແມ່ນ. ຄິດຮອດຕອນເດັກໆ. ສະແດງວ່າໝູ່ບ້ານຂອງນ້ອງນີ້ປ່າອຸດົມສົມບູນເນາະ ຍັງຫຼາຍຢູ່ເດີທຸກຄົນ. ອັນນີ້ເປັນໝອງຮັດສອງພີ່ນ້ອງ. ເອົາ ກໍຄືນ້ອງໆກໍໃສ່ປະໄວ້ທາງນີ້ ແລ້ວກໍປູດລອຍໄປທາງພຸ້ນເລີຍທຸກຄົນ ເຫັນບໍ່? ເອົາ ມາເບິ່ງເຂົາເຈົ້າໃສ່ໝອງ. ເຂດຊົນນະບົດຕ້ອງແບບນີ້ນະທຸກຄົນ ຂະຫຍັນຫຼາຍເດ້ທຸກຄົນເດ້. ແບບນີ້ເລີຍເນາະ ໃສ່ໝອງບໍ່ຢາກລົງນ້ຳເນາະ. ເປັນຈັ່ງໃດສາວສຸກ ເຮົາກໍຊິເລີ່ມໄປບໍ່? ແມ່ນ. ກໍຄືມື້ນີ້ມີໄມ້ໃໝ່ບໍ່? ໄມ້ເກົ່າເປັນຈັ່ງໃດ ປະມານແລ້ວ? ປະມານແລ້ວ. ຫຼາຍໆຄົນເຮັດເນາະ. ເຮົາຊິຂ້າມໄປທາງພຸ້ນບໍ່? ແມ່ນ. ອໍ ບໍ່ມີເຮືອ ຊິຂ້າມຈັ່ງໃດ? ກະ ມັນມີສະພານແລ້ວ. ແມ່ນ. ອໍ ນ້ອງວ່າມີສະພານແລ້ວທຸກຄົນ. ເອົາ ຈັ່ງໃດກໍໄປນຳກັນເດີພີ່ນ້ອງ. ເອົາ ທຸກຄົນ ຕອນນີ້ເຮົາກໍຊິລົງເຊຄືເກົ່າ. ເບິ່ງນ້ອງໆກໍກຳລັງໃສ່ໝອງຢູ່ທາງລຸ່ມພີ່ນ້ອງ. ເຮົາກໍຊິເດີນທາງຂ້າມເຊລະນອງໄດ້. ອັນນີ້ຄືສະພານ ສະພານການໄປມາເຮັດໄຮ່ເຮັດສວນຢູ່ພູພີ່ນ້ອງ. ທາງຊາວບ້ານເຂົາເຈົ້າກະຕ້ອງເຮັດສະພານລວມໄດ້ນີ້ນະທຸກຄົນ ເຫັນບໍ່? ຂ້າມເຊລະນອງ ຄວາມຍາວກໍຄື 250 ແມັດເດີທຸກຄົນ. ເຂົາເຈົ້າມາຕັດໄມ້ແລ້ວກະມາເຮັດສະພານຂ້າມຂົວ ຂ້າມເຊ. ເຂດຊົນນະບົດນີ້ ຊາວລາວນີ້ຫຼາຍໆຄົນນີ້ ເຂົາເຈົ້າກະໃສ່ໝອງຮອດຫຼາຍ. ວ່າຂ້າມໄດ້ບໍ່ສາວສຸກ? ໂອ້ ຖ້າຜູ້ໃດບໍ່ເຄີຍໄປ ໜ້າຊິບໍ່ລອດເນາະ ບໍ່ລອດແນ່ນອນເດີທຸກຄົນ. ສະພານແບບນີ້ເດ້ ມັນເປັນນ້ຳ ມັນຈະເປັນເລິກຢູ່ຈຸດນີ້ ແຕ່ຄັນມັນເປັນແກ່ງນະທຸກຄົນ ຖ້າເຮົາຕົກນີ້ໄຫຼໄປເລີຍ. ເອົາ ເບິ່ງພີ່ນ້ອງ ເສັ້ນທາງ ເ ຮົາກໍຊິຂ້າມຊີລະນ້ອງ. ມື້ນີ້ກໍບໍ່ແມ່ນເລື່ອງງ່າຍເດີທຸກຄົນ ຫາໝາຍໃໝ່ອີກ. ນີ້ລະເຂົາເອີ້ນວ່າວິຖີຊີວິດບ້ານນອກບ້ານນາ ດຳລົງຊີວິດ ຫາຢູ່ຫາກິນ. ໂອ້ ໝູ່ບ້ານພຸ້ນລະພີ່ນ້ອງ. ໂອ້ ໝູ່ບ້ານເຫັນບໍ່ທຸກຄົນ? ໂອ້ ໝູ່ບ້ານຄືທາງໂນ້ນນະພີ່ນ້ອງ ເຫັນບໍ່? ຊາວບ້ານບາງຄົນກໍໃສ່ມອງນີ້ ສະພານນີ້ເຮົາຂ້າມມາ. ຕອນນີ້ກໍຮອດເວລາຮອດປະມານ 80 ແມັດແລ້ວເດີທຸກຄົນ 80 ແມັດແລ້ວ. ເຮົາຍັງຊິເດີນທາງຕໍ່ພຸ້ນ ຊິເລາະໄປພຸ້ນ. ເອົາ ໂອ້ ຈຸດນີ້ສະແດງວ່າມີໝາຍຫຼາຍເນາະ ຈຸດນີ້ເນາະ. ແມ່ນ. ໂອ້ ໂຄດຫຼາຍເລີຍໝາຍທຸກຄົນ. ໄປເລາະຕໍ່ບັດນີ້. ເອົາ ຕອນນີ້ສາວສຸກກໍຊິພາບອມຕາໄປເລາະຕໍ່ເດີທຸກຄົນ ໄປເລາະເບິ່ງໝາຍທີ່ງາມໆ ງາມໆເລີຍ. ປາ ເຫັນສະພານແລ້ວກໍໂຄດສ່ຽວເລີຍເດີທຸກຄົນ. ໂອ້ ເຂົາເຈົ້າຕັດໄມ້ແລ້ວກໍມາຕັນເຊລະນອງ ການໄປມາເຮັດໄຮ່ເຮັດສວນ ຄືແບບນີ້ລະພີ່ນ້ອງ ວິຖີຊີວິດໝູ່ບ້ານນີ້ ດຳລົງຊີວິດທຸກຄົນ ຂ້າມເຊລະນອງເດີ ເຫັນບໍ່? ສຸດຍອດຫຼາຍເລີຍ. ເຮົາກະຊິເລາະໄປພຸ້ນກ່ອນພີ່ນ້ອງ ເພາະວ່າໝາຍນີ້ກໍຄືເຮົາກະອ້ອຍໄປແລ້ວ ເຮົາກະຊິຍັງຊິເລາະເໜືອລະທຸກຄົນເດີ. ຈຸດນີ້ກໍເປັນແກ້ງຂອງຊາວບ້ານຫາຢູ່ຫາກິນເດ້ ເປັນຕາມ່ວນຫຼາຍ. ອັນນີ້ກໍໂຄດສ່ຽວເລີຍພີ່ນ້ອງເອີຍ. ໂອ້ ສຸດຍອດເລີຍ. ທຸກຄົນ ມື້ນີ້ບອມຕາກະຊິພາທຸກຄົນໄດ້ຫາກິນ. ມັນແປກຫຼາຍ ມື້ນີ້ກະໜ້າຊິສ່ຽງໜ້ອຍໜຶ່ງທຸກຄົນ ເພາະວ່າເຮົາກະຊິຂ້າມເຊລະນອງເດ້ ຂ້າມເຊລະນອງພີ່ນ້ອງ. ເພາະວ່າເຂົາເຈົ້າກະເຮັດສະພານດ້ວຍໄມ້ໄລ່ ດ້ວຍໄມ້ໃຫຍ່ໆເລີຍທຸກຄົນ ເຂົາເຈົ້າມາຕັດແລ້ວກະມາຕັນເຊລະນອງເດ້. ອັນນີ້ຄືຄວາມຍາວ 260 ແມັດພີ່ນ້ອງ ທາງຊາວໝູ່ບ້ານ. ອັນຄືເສັ້ນທາງນີ້ກະເປັນເສັ້ນທາງການໄປມາສັນຈອນ ເຮັດໄຮ່ເຮັດສວນ ກໍຄືເຂົາເຈົ້າເຮັດນາ ຄືໄປທາງນີ້ເດີທຸກຄົນ. ບໍ່ວ່າຈະເປັນຊາວແລ້ງ ໂອ້ຍ ເຂົາເຈົ້າຍາມແລ້ງໆນີ້ ເຂົາເຈົ້າມາແຕ່ໄຮ່ແຕ່ສວນໂຄດຫຼາຍເລີຍພີ່ນ້ອງ. ກໍຄືອັນນີ້ເປັນຊາວໝູ່ບ້ານ ທາງຊາວໝູ່ບ້ານໄດ້ເຮັດພີ່ນ້ອງ ປະມານ 1 ວັນສຳເລັດເດີທຸກຄົນ. ປາ ສອງອ້າຍນ້ອງໃສ່ມອງຄືໃສ່ຢູ່ແກ້ງ. ປາອອກຫຼາຍບໍ່ ຢູ່ແກ້ງບໍ່? ມອງເຈົ້າບໍ່ໄດ້ໄລ່ບໍ່? ໂອ້ ສຸດຍອດເລີຍທຸກຄົນ ສອງອ້າຍນ້ອງໃສ່ມອງນີ້ໃສ່ຢູ່ແກ້ງເລີຍ. ເອົາ ເປັນຈັ່ງໃດສາວສຸກ ໂຕນີ້ຮອດໝາຍແລ້ວເນາະ? ແມ່ນ. ເອົາ ເຮົາກໍຊິໃສ່ເຫຍື່ອບໍ່? ແມ່ນ. ເອົາ ທຸກຄົນ ເປັນຈັ່ງໃດເຫຍື່ອເຮົາມື້ນີ້ ຫຼາຍຢູ່ບໍ່? ຫຼາຍ. ເບິ່ງ ໂອ້ ເອົາ ເພິ່ນກະປະສົມເຫຍື່ອກ່ອນທຸກຄົນ. ເພິ່ນໃສ່ດິນຊາຍກັບຮຳກ່ອນເຂົ້າກັນ ຮຳແບບທີ່ເຮົາຕຳເຂົ້າເດີທຸກຄົນ. ມື້ນີ້ກະຊິໝານຫຼືບໍ່ເນາະ ມື້ນີ້ເນາະ ກະມາລຸ້ນນຳກັນເດີພີ່ນ້ອງ. ເພາະວ່າຫາກິນຄືນ້ອງຫາກິນນີ້ ຫຼາຍໆຄົນໃຫ້ເຮົາຫາກິນແບບນີ້ ກໍເລີຍຈັດໃຫ້ ເພາະວ່າຫຼາຍໆຄົນຢາກເບິ່ງຄລິບແບບມັນແປກ ຫາກິນແບບນີ້ທຸກຄົນ. ບອມຕາກະເຫັນແຕ່ໝູ່ບ້ານນີ້ແຫຼະ ຄືສາວສຸກກະ ຫຼາຍໆຄົນກໍຄືເຂົາເຈົ້າກໍຫາກິນຄືກັນພີ່ນ້ອງ. ບາງມື້ມາ ບາງມື້ບໍ່ມາເນາະ. ແມ່ນ. ອັນນີ້ນ້ອງເພິ່ນກະປະສົມເຫຍື່ອກ່ອນທຸກຄົນເດ້. ຖ້າຜູ້ໃດຢາກມາກໍຄືມາໄດ້ ມາໂຮມໃສ່ເນາະ. ບາງຄົນກໍວ່າ ວ່າເຮົາສ້າງຄອນເທັນ ບໍ່ແມ່ນເນາະ. ບໍ່ແມ່ນ. ເລື່ອງຈິງເດ້ທຸກຄົນ ຫາກິນແບບນີ້. ເດີ ຫາກິນແບບນີ້ ຖ້າຜູ້ໃດບໍ່ຮູ້ກໍເຮັດບໍ່ໄດ້ແຫຼະ. ແມ່ນ. ໄປ ຈັ່ງໃດກໍໄປນຳກັນເລີຍ. ລຸຍຕໍ່ພີ່ນ້ອງເອີຍ ມາເບິ່ງນຳກັນເດີພີ່ນ້ອງ ສູດນ້ອງສຸກຫາກິນເດ້. ອັນນີ້ຄືເປັນນ້ຳເຊລະນອງເດ້ທຸກຄົນ. ເຊລະນອງນີ້ໄຫຼສູ່ພຸ້ນ ໄຫຼສູ່ເຊບັ້ງຮຽງ ເຊບັ້ງໄຟລະທຸກຄົນເດ້. ເຊລະນອງມັນຈະເປັນປາຂະຍອງຫຼາຍເດ້ ເຊລະນອງທຸກຄົນ. ປາຂະຍອງ ບາງຄົນບໍ່ເຂົ້າໃຈວ່າແບບໃດປາຂະຍອງ. ປາຂະຍອງມັນຄືແບບໃດ? ປາຂະຍອງມັນຄືແບບແຮ່ຊາຍນ້ອຍໆ ພີ່ນ້ອງ ເປັນເມັດນ້ອຍໆເດ້. ເອົາ ຕອນນີ້ນ້ອງກະຊິເລືອກໝາຍກ່ອນ. ໄປ ໝາຍໂຕໃດທີ່ນ້ອງບອກວ່າປາເຄີຍເຂົ້າ ຄືເຂົ້າໄດ້ພີ່ນ້ອງ. ເພາະວ່ານ້ອງກໍເຄີຍຖະໜັດແລ້ວກ່ຽວກັບຫາຢູ່ຫາກິນແບບນີ້ເດ້. ຄັນບອມຕານີ້ໜ້າຈະໃສ່ຫຼາຍປ່ອງຫຼາຍຮູເລີຍທຸກຄົນ ຫຼາຍຖ້ຳເລີຍ. ນີ້ເພິ່ນກໍຊິເຈາະລົງເບິ່ງ. ເລິກຢູ່ບໍ່? ອໍ ເອົາ ເອົາ ອຸ້ຍ ຕາລະເຣນີ້. ໂອ້ ອັນນີ້ໝາຍໜຶ່ງເລີຍເນາະ ໝາຍທີໜຶ່ງເດີທຸກຄົນ. ໄປ ມາລຸ້ນຕໍ່ທຸກຄົນເອີຍ. ເອົາ ອັນນີ້ຄືເປັນໝາຍທີສອງ ນ້ອງກໍມາໃສ່ ກໍມາກຽມໃສ່ໝູ່ນີ້ແຫຼະທຸກຄົນ. ນີ້ນ້ອງມາວາງໄວ້ແບບນີ້ຕະຫຼອດເລີຍ. ເອົາກ້ອນຫີນກັດໄວ້ບໍ່ໃຫ້ເຫຍື່ອໄຫຼອອກເດ້ທຸກຄົນ ເຫັນບໍ່? ເພາະວ່າມັນຫ້ຳ ມັນກະໄຫຼຕາມນ້ຳເລີຍ ມັນບໍ່ຄືເຫຍື່ອເຮົາເຊື່ອຢູ່ໃນລານເດ້. ອັນນີ້ເປັນເຫຍື່ອແບບເຮົາຕຳເຂົ້າ ເຮົາກໍປະສົມກັບດິນຊາຍ. ມື້ນີ້ຕາເວັນກໍຊິຕົກດິນແລ້ວທຸກຄົນ. ຝົນຟ້າອາກາດມັນຈະມືດຄຶ້ມເລີຍ. ເຮົາບໍ່ເຄີຍໄປນີ້ ໜ້າຈະສ່ຽງຫຼາຍທຸກຄົນ. ນ້ຳມັນຈະເປັນກ້ອນຫີນຫຼາຍເລີຍ ໂຄດອັນຕະລາຍເລີຍທຸກຄົນ. ໂອ້ ໂອ້ ເອົາ ອັນນີ້ໝາຍທີສາມແລ້ວ. ໄປເບິ່ງຕໍ່ທຸກຄົນ. ເປັນຈັ່ງໃດ ໝາຍນີ້ບໍ່ໃຊ່ບໍ່? ເອົາ ໂອ້ ສູຂອງເພິ່ນກໍສຸດຍອດຫຼາຍເດ້ທຸກຄົນເດ້. ຕອນນີ້ນ້ອງກະງົມຫາກ້ອນຫີນພີ່ນ້ອງ ມາກັ້ນໄວ້ ກັ້ນໄວ້ ຕັນໄວ້ ບໍ່ໃຫ້ນ້ຳໄຫຼເຂົ້າ. ຄັນນ້ຳເຂົ້າກໍຄືເຫຍື່ອມັນກໍໄຫຼຕາມນ້ຳທຸກຄົນ. ຫຼັງຈາກນັ້ນເຮົາໄລ່ປາບໍ່ທັນ. ນີ້ນ້ອງກໍມາໃສ່ດັກໄວ້ຈຸດນີ້. ໄປ ລຸ້ນຕໍ່. ມື້ນີ້ຕາເວັນກໍຊິຕົກດິນແລ້ວທຸກຄົນເອີຍ. ຝົນຟ້າອາກາດມັນກໍຊິມືດໆແດ່ ຊ່ວງນີ້ກໍຊິຮອດໜ້າໜາວ. ໂອ້ ນ້ຳໂຄດໃສເລີຍ. ເປັນຈັ່ງໃດ ໝາຍນີ້ກໍງາມບໍ່? ໂອ້ ເອົາ ເພິ່ນກໍດັກໄວ້ຈຸດນີ້ແນ່ທຸກຄົນ. ສູດຂອງເພິ່ນສຸດຍອດຫຼາຍເລີຍ ເຫຍື່ອເດັດໆ ມີແຕ່ຫ້ຳຢ່າງດຽວເດ້ທຸກຄົນ. ນີ້ ອໍ ໜ່ວຍສຸດ. ນີ້ ເອົາ ຕອນນີ້ເພິ່ນກະຊິງົມກ່ອນ ເພາະວ່າຄັນມັນມີປ່ອງເປັນຮູເປັນຖ້ຳ ນ້ອງກະບໍ່ໄດ້ໃສ່ເດ້. ຖ້າມັນງາມ ມັນຕັນ ກໍເລີຍມັນເປັນແບບນີ້ຕະຫຼອດ ນ້ອງກໍເລີຍໃສ່ຕໍ່ເດີທຸກຄົນ. ມື້ນີ້ກະຊິຕາມຕິດວິຖີຊີວິດນ້ອງເດ້ ສາວລາວໝູ່ບ້ານນີ້ ໃນໝູ່ບ້ານນີ້ກໍຄືສາວສຸກ ຫາຢູ່ຫາກິນເກັ່ງ ສຸດຍອດເລີຍພີ່ນ້ອງ. ຄັນຍາມຄ່ຳໆນີ້ຫຼາຍໆຄົນມາພີ່ນ້ອງ ເພາະຊ່ວງນີ້ກະເຂົາເຈົ້າມາແຕ່ໄຮ່ແຕ່ສວນ ກໍເລີຍບາງຄົນກໍມາໄຮ່ມາສວນກໍບໍ່ທັນພີ່ນ້ອງ. ຄັນຄ່ຳໆ ບ່າວຕາຊິຂຶ້ນໄປທາງໂນ້ນ ກໍຄືຫຼາຍໆຄົນເດ້ ມາດັກປາແບບນີ້ເລີຍທຸກຄົນ. ເອົາ ໂອ້ ສູດເດັດ ບໍ່ແມ່ນທຳມະດາເດ້ທຸກຄົນເດ້. ມື້ນີ້ກໍຄືຄັນປະມານກໍຄືຊ້ອນມຸງເລີຍເນາະ. ແມ່ນ. ໂອ້ ມື້ນີ້ນ້ອງກໍຫາພາບ່າວຕາຫາກິນ ຖ້າປະມານກໍຊິພາຊ້ອນກຸ້ງ ເພາະວ່າກາງຄືນນີ້ກຸ້ງຫຼາຍເດ້ທຸກຄົນ. ດຽວບ່າວຕາກໍຊິຕາມຕິດວິຖີຊີວິດຍາມກາງຄືນແດ່ ຊິໄດ້ບໍ່ ຊິໝານຫຼືບໍ່. ຊາວລາວນີ້ຫຼາຍໆຄົນເຂົາຊ້ອນກຸ້ງຊ້ອນປາເດ້ ຍາມແລງໆ ຍາມກາງຄືນທຸກຄົນ ເປັນຕາມ່ວນຫຼາຍ. ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານນອກທີ່ສຸດຂອງຕົວເມືອງເດ້ທຸກຄົນ. ຖ້າບໍ່ໄດ້ຫາກິນແບບນີ້ກໍຄືບໍ່ມີອາຫານກິນເດ້ທຸກຄົນ ດຳລົງຊີວິດ. ຊາວລາວນີ້ເຂົາເຈົ້າໄປໄວຂະໜາດເລີຍທຸກຄົນ ແວັບໆໆໆ ເວລາກ້ອນຫີນນີ້ ໂອ້ຍ ຂ້າມບາດດຽວເລີຍ ຍອກໆໆໆ. ເຮົາບໍ່ເຄີຍໄປນີ້ນຳບໍ່ທັນເດ້. ເຫັນບໍ່ ຄັນນ້ອງໆໄປນີ້ສຸດຍອດຫຼາຍ. ເອົາ ສູດຂອງເພິ່ນ ນີ້ເພິ່ນອອຍໄວ້ຈຸດນີ້ແດ່ຈຸດໜຶ່ງ. ນີ້ກໍວ່າແຕ່ແງະເປີ ອາໂຈຕາເສີມັນອອດ. ໂອ້ ເບິ່ງນ້ຳທຸກຄົນ ເປັນຕາອາບຫຼາຍເລີຍທຸກຄົນ ນ້ຳສຸດຍອດເລີຍ. ມື້ນີ້ກະ ບ່າວຕາກະບໍ່ໄດ້ຕັດຕໍ່ເລີຍຄລິບນີ້ພີ່ນ້ອງ ຊິຖ່າຍໃຫ້ເອັຟຊີຮັບຊົມ ແຕ່ນ້ອງອອຍປາ ແຕ່ນ້ອງເອົາປາເດ້ ກະຊິໄດ້ ໂດຍ ສະບາຍດີ ເອົາເລີຍ ຄືກະປັດເລີຍ ເອົາ. ວັນນີ້ນ້ອງກໍຊິອອຍປາກ່ອນເດີທຸກຄົນ. ເຈົ້າຢ້ານຫຍັງ? ຢ້ານບົ້ງບໍ? ແມ່ນ. ໂອ້ ເບິ່ງທຸກຄົນ ເພິ່ນເຫັນບົ້ງຢູ່ນີ້ ຜູ້ສາວຢ້ານບົ້ງ. ເອົາ ໂອ້ ສຸດຍອດຫຼາຍ. ທຳມະຊາດເຢັນພີ່ນ້ອງ ເຂດນີ້ເຢັນຫຼາຍເດ້ ອຸດົມສົມບູນຢູ່. ໂອ້ ອັນນີ້ກໍຄື ນ້ອງວ່າເປັນໄມ້ເດັດໆເລີຍ ນ້ອງວ່າຈຸດນີ້ສິ່ງທີ່ຂາດບໍ່ໄດ້ ໄປບໍ່ໄດ້ກໍມາເດີທຸກຄົນ ມາຈຸດນີ້ເດ້. ເປັນໄມ້ສຸດທ້າຍເລີຍເນາະ ບັດນີ້ເນາະ. ເອົາ ທຸກຄົນ ຮະ ເອົາ ທຸກຄົນເອີຍ ເຫຍື່ອໝົດເລີຍເດີພີ່ນ້ອງເອີຍ. ເປັນຈັ່ງໃດສາວສຸກ ຕອນນີ້ຊິກຽມອຸປະກອນບໍ່? ແມ່ນ. ເຮົາກໍຊິເລີ່ມໄປເລີຍເນາະ. ມື້ນີ້ປະມານຈັກຈຸດເຈົ້າວາງໄວ້ເຫຍື່ອ? ຫຼາຍ ຫຼາຍຈຸດເນາະ. ແມ່ນ. ເຈົ້າຈື່ໄດ້ບໍ່? ຈື່. ຄັນບໍ່ຈື່ຈະເຮັດແນວໃດບັດນີ້? ຮະ ຖິ້ມໝົດມື້ ຖິ້ມໝົດມື້. ຄັນບໍ່ຈື່ສະແດງວ່າບໍ່ໝານເນາະ. ແມ່ນ. ຈັ່ງໃດກໍຮັບຊົມນຳກັນເດີທຸກຄົນ. ຕອນນີ້ເວລາຈັກໂມງແລ້ວນ້ອງ? 4 ໂມງ. 4 ໂມງ. ຂ້ອຍເບິ່ງໜ້າຈະຮອດ 6 ໂມງຍັງເລີຍໄດ໋ຕອນນີ້. ເບິ່ງນີ້ ມັນມືດຫຼາຍເລີຍ ເຫັນບໍ່? ຫຼາຍໆຄົນກໍ ບາງຄົນກໍໃສ່ມອງ ບາງຄົນກໍຊິຊ່ອນປາ ບາງຄົນກໍຊິກຽມໄປການຂຽດການກົບເນາະ. ກົບກໍຫຼາຍບໍ່? ກົບກໍຫຼາຍ. ໂອ້ ເອົ້າ ຕອນນີ້ກໍຮອດເວລາແລ້ວທຸກຄົນ. ນ້ອງກໍຊິພາບອມຕາກໍຊິໄປເອົາປາກ່ອນ. ນີ້ເດີ ລຸຍທຸກຄົນ ໄປເບິ່ງລະພີ່ນ້ອງ ວິຖີຊີວິດນ້ອງໆຄົນນີ້ທຸກຄົນ. ຄັນເວລາໄປນີ້ ເຮົາປາກແຮງກໍບໍ່ໄດ້ພີ່ນ້ອງ ເວົ້າສຽງດັງກໍບໍ່ໄດ້ເດ້ ຕ້ອງກົ້ມແບບນີ້ລະທຸກຄົນເດ້. ເຫັນບໍ່? ນ້ອງກົ້ມແບບນີ້ເດ້ ວິທີນ້ອງ ນ້ອງກົ້ມ ເຮົາກໍຕ້ອງກົ້ມຄືກັນທຸກຄົນ. ເວົ້າຄ່ອຍໆພີ່ນ້ອງ ຄັນເວົ້າສຽງດັງບໍ່ໄດ້ພີ່ນ້ອງ ປາໄດ້ຍິນກໍເລີຍປາກະໜີໝົດທຸກຄົນເດ້. ໂອ້ ຮຽບຮ້ອຍ. ເປັນຈັ່ງໃດ? ປະມານ ໂອ້ ປາຍັງບໍ່ເຂົ້າເນາະ. ເອົາ ໝາຍທີໜຶ່ງປະມານນີ້ເດີທຸກຄົນເດີ. ມາລຸ້ນເບິ່ງໝາຍທີສອງທຸກຄົນເດີ. ຮຽບຮ້ອຍ. ເປັນຈັ່ງໃດ? ເບິ່ງໃກ້ໆ ອອກແລ້ວເດີ ຮຽບຮ້ອຍ. ໂອ້ຍ ອອກແລ້ວ. ໄດ້ຕົວໜຶ່ງຫຼືບໍ່? ໂອ້ ນຳບໍ່ທັນເລີຍທຸກຄົນເອີຍ. ເອົ້າ ໂອ້ ສອງໂຕ. ປາ ໝາຍເດັດໆ ສຸດທ້າຍນຳປາບໍ່ທັນ. ເອົາ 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 ແລ້ວ ໝົດເລີຍເນາະ. ແມ່ນ ເສຍດາຍເນາະ ເສຍດາຍ ປ່ອຍສອງໂຕທຸກຄົນເລີຍ. ໄປ ມາລຸ້ນຕໍ່ອີກ ເບິ່ງໝາຍຕໍ່ໄປທຸກຄົນເລີຍ. ທະລຸ ຂໍໃຫ້ມັນມາອີກເດີ. ເອົາ ມາເບິ່ງໝາຍທີສາມເດີທຸກຄົນ. ໝາຍທີສອງນີ້ໝານຢູ່ ແຕ່ເຮົາຈັບປາບໍ່ໄດ້ພີ່ນ້ອງ ສອງໂຕນຳບໍ່ທັນ. ຮຽບຮ້ອຍ. ເປັນຈັ່ງໃດ? ບໍ່ມີປາບໍ່? ເອົາ ເບິ່ງກັນພີ່ນ້ອງ. ໂອ້ ມີປາຢູ່ເດ້ ຄືປາຢູ່ ຂ້ອຍເຫັນ. ເອົາ ເບິ່ງ ປາ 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 ປາບໍ່? ແມ່ນ. ເອົາ ເບິ່ງນຳກັນພີ່ນ້ອງເອີຍ ມາລຸ້ນນຳກັນ ສູດນ້ອງເອົາປາເດີ. ບໍ່ຖືກ ນີ້ປາໃຫຍ່ ຖືກກ້ອນຫີນທຸກຄົນເອີຍ ປາໃຫຍ່. ອ້າວ ອອກເລີຍ. ໂອ້ຍ ມັນອອກແລ້ວ. ວາງ ອີ ຮຽບຮ້ອຍ. ໂອ້ຍ ບໍ່ໄດ້ແລ້ວອັນນີ້ ສາມໂຕເລີຍປ່ອຍ ເກືອບປາເຂົ້າກະໂປງເຈົ້າ ປາເຂົ້າກະໂປງນີ້ແລ້ວເລີຍ. ໂອ້ ມື້ນີ້ມີແຕ່ປ່ອຍຕະຫຼອດປາທຸກຄົນເອີຍ ໝົດແລ້ວ. ເສຍດາຍເລີຍພີ່ນ້ອງເອີຍ. ຍັງ ຍັງ ຍັງຢູ່ບໍ່? ຍັງໂຕໜຶ່ງ. ເອົາ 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 ສູດແບບນັ້ນກໍຄືເຮັດໃຫ້ປາເມົາເນາະ ໃຫ້ປາວິນຫົວທຸກຄົນ. ນ້ອງກໍເລີຍເອົານ້ຳມາແກງ ແກງ ແກງໃສ່. ແມ່ນສະດຸ້ງຈະໜ້ອຍບໍ່ ຄືບໍ່ຖືກເລີຍ. ໂອ້ ເອົາ ມາລຸ້ນນຳກັນເດີພີ່ນ້ອງ. ໄປມານຳ. ເປັນຈັ່ງໃດ? ມານແລ້ວບໍ່? ມານແລ້ວນີ້. ໂອ້ ປ່ອຍຈັກໂຕ? ປ່ອຍສີ່ໂຕ. ສີ່ໂຕ. ໄດ້ໜຶ່ງໂຕ. ເອົາ ໄດ້ໜຶ່ງໂຕ. ມານແລ້ວເດີທຸກຄົນ. ໝົດແລ້ວ. ນີ້ ມານອີກເດີ. ອັນນີ້ລູກຈະນ້ອຍ ແມ່ຕົວຜູ້ອີກເດີ. ເອົາ ທຸກຄົນ ມານແລ້ວ ດຽວເຮົາກະຊິລຸຍຕໍ່ເດີທຸກຄົນເດີ. ເປັນໝາຍທີສີ່ບັດນີ້ ໝາຍທີສອງກະມານ ໝາຍທີສາມກະມານເດີທຸກຄົນ. ເອົາ ຕອນນີ້ບອມຕາກະຊິຖ້ານ້ອງກ່ອນ. ເວລານ້ອງໄປເອົາປາ ນ້ອງຕ້ອງກົ້ມແມ່ນອັນໃຫ້ທຸກຄົນ ເຫັນບໍ່? ຮຽບຮ້ອຍ. ເປັນຈັ່ງໃດ? ມານບໍ່? ຮະ? ບໍ່ເຫັນປາ? ປາຍັງບໍ່ທັນເຂົ້າເນາະ. ເອົາ ໝາຍທີສີ່ບໍ່ມານ ສອງໝາຍເລີຍເດີທຸກຄົນ ບໍ່ມານ ສອງໝາຍມານ ສອງໝາຍທີ່ບໍ່ມານ ແຕ່ໝາຍຕົວໜຶ່ງເຮົາປ່ອຍເບິດ ເອົາບໍ່ທັນທຸກຄົນເອີຍ. ຍອມຮັບວ່າສາວສຸກນີ້ເພິ່ນຈື່ໄດ້ເດ້ທຸກຄົນນີ້ ເພິ່ນຈື່ໄດ້ເບິດ ບ່ອນເພິ່ນທີ່ວາງປາເດ້ທຸກຄົນ. ຖ້າບ່າວຄຳຕານີ້ ໂອ້ຍ ໄປແລ້ວກໍຄືລືມເລີຍທຸກຄົນເອີຍ. ເອົາ ຮຽບຮ້ອຍ. ເອົ້າ ຍັງບໍ່ຖືກ. ໂອ້ ບໍ່ຖືກໝາຍເລີຍ. ໂອ້ ປາອອກແລ້ວ ບໍ່ຖືກໝາຍ. ເອົາ ບໍ່ໝານອີກ ໝາຍທີຫ້າກໍບໍ່ໝານ. ອຸ້ຍ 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 ອຸ້ຍ. ແລ້ວ ປາຕາຍໝົດທຸກຄົນເອີຍ. ຜູ້ສາວໄລ່ປານີ້ຈົນນ້ຳມັນອອກ. ໂອ້ ເບິ່ງປາຕາຍຢູ່ພຸ້ນພຸ້ນ. ຕາຍອີ່ຫຼີຫຼໍ ນ້ຳມັນເຄື່ອງຈະອອກນີ້ຫຼາຍອີ່ຫຼີ. ຮຽບຮ້ອຍ. ເຫັນຢູ່ບໍ່? ບໍ່ເຫັນປາ. ບໍ່ເຫັນປາ. ແມ່ນ. ບໍ່ເຫັນ ບໍ່ເຫັນ ບໍ່ເຫັນເລີຍ. ເອົາ ເອົາ ມາລຸ້ນຕໍ່ທຸກຄົນເດີ. ຍັງປະມານ ໄປທຸກຄົນເອີຍ ມາເບິ່ງອີກພີ່ນ້ອງ. ຮຽບຮ້ອຍ. ເປັນຈັ່ງໃດຮອບນີ້? ຮະ? ຄືຊິບໍ່ໝານເນາະ. ບໍ່ໝານອີກບໍ່? ເອີ. ໂອ້ ບໍ່ແມ່ນເຈົ້າ ປາເຫັນເຈົ້າຕິດໜ້າຜາກເຈົ້າສີຂາວບໍ່? ຄືປາອອກໄວແທ້. ໂອ້ຍ ບໍ່ໝານນີ້ທຸກຄົນເອີຍ. ໄປ ໄປຫາໃໝ່ບັດນີ້. ໄປ ໄປ ໄປທຸກຄົນ. ໂອ້ ໄດ້ໂຕໜຶ່ງແລ້ວພີ່ນ້ອງເອີຍ ມື້ນີ້. ສະພາບເສັ້ນທາງໄປ ເອີຍ. ໄປທຸກຄົນ ຮຽບຮ້ອຍ. ໄປເບິ່ງນຳກັນພີ່ນ້ອງເອີຍ. ໝານຢູ່ບໍ່? ເປັນຈັ່ງໃດຮອບນີ້? ຮະ? ບໍ່ເຫັນປາເລີຍ. ເອົາ ເອົາ. ບໍ່ເຫັນປາ. ບໍ່ເຫັນປາເລີຍ. ໂອ້ ບໍ່ໝານອີກແລ້ວເດ້ທຸກຄົນເດ້. ຮຽບຮ້ອຍ. ໂອ້ ເປັນຈັ່ງໃດ? ເອົາ ປາ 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 ເຫັນປາແລ້ວ. ປານີ້ເລີຍ. ປາ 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 ເຫັນປາແລ້ວ ເຫັນປາ ປາ ຈັບຊ່ອຍ. ເອີຍ ຮຽບຮ້ອຍ. ເອີຍ ເອີ ຕ້ອງເກະ ຕ້ອງເກະ ມາຕົວ ມາຕົວ. ເອົາ ໝານເລີຍເດ້ທຸກຄົນ. ເອົາ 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 ເອົາ. ປາເພິ່ນວ່າ ປາຫຼາຍ ປາຫຼາຍ. ເອົາ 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 ເອີຍ ປາ ອອກໄປແລ້ວ ໂຕບັກໃຫຍ່ ປ່ອຍແລ້ວ. ໂອ້ ໄມ່ຊ່ວຍເລີຍ ໄມ່ຊ່ວຍ. ເສຍດາຍ ເສຍດາຍພີ່ນ້ອງເອີຍ. ເອົາ ເບິ່ງນຳກັນພີ່ນ້ອງ. ໂອ້ ຄົນມາໂຕໜຶ່ງ. ໂອ້ ໜຶ່ງໂຕອີກເນາະ. ເອົາ ໝານເດີທຸກຄົນ. ຍັງ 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 ຍັງຢູ່ເດີ ຍັງຢູ່ເດີພີ່ນ້ອງເອີຍ. ມາລຸ້ນນຳກັນທຸກຄົນ. ເອີຍ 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 ປາ ປາເຂົ້າຫຼາຍທຸກຄົນ. ແຕ່ເຮົານີ້ເອົາບໍ່ທັນເນາະ. ແມ່ນ. ສາມໂຕແລ້ວປ່ອຍທຸກຄົນເອີຍ. ເຮີ້ຍ ແນວໃດນະ ສາວສຸກ. ໂອ້ ຍ ເຈົ້ານີ້ເຮັດບໍ່ໄດ້ແລ້ວ. ຫ້າໂຕແລ້ວຈຸດນີ້ ປ່ອຍປາ ປາ ເສຍດາຍສຸດໆເລີຍທຸກຄົນ. ໝົດແລ້ວເນາະ. ໝົດແລ້ວບໍ່? ແມ່ນ. ໂອ້ຍ ເສຍດາຍເດ້. ໄດ້ແຕ່ສອງໂຕ. ໄດ້ແຕ່ສອງໂຕ ປ່ອຍສີ່ໂຕ. ໂອ້ ມື້ນີ້ປ່ອຍຫຼາຍເລີຍປາທຸກຄົນເອີຍ. ນີ້ໝານຢູ່ເດ້ ສາມໂຕ. ໝົດແລ້ວ. ໝົດແລ້ວ. ແມ່ນ. ຈະເອົາບໍ່ທັນ. ແມ່ນ. ໂອ້ຍ ເຈົ້າຢັດຫຍັງມື້ຄືນນີ້ ຄືບໍ່ໝານມື້ນີ້ນະ? ຖືກປາແລ້ວປ່ອຍຕະຫຼອດເລີຍ ຫຼາຍໂຕ ຈະປ່ອຍຮອດ 10 ປາຍກວ່າໂຕ. ໄປທຸກຄົນ ມາເບິ່ງອີກໄມ້ຕໍ່ໄປເດີພີ່ນ້ອງເອີຍ. ເປັນຈັ່ງໃດ? ຈັກປາ. ເອົາ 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 ຫຼຸດເລີຍບໍ່? ແມ່ນ. ໂອ້ ຖະໜັດເດີເພິ່ນຈັບທຸກຄົນ. ໂອ້ຍ ມື້ນີ້ໝານ ໝານ ປາໝານເຂົ້າຢູ່ພີ່ນ້ອງ ແຕ່ສາວສຸກນີ້ຈັບບໍ່ເປັນ ຫຼຸດຕະຫຼອດມື້ນີ້. ຈັກນ້ອງຈັບຫຍັງມື້ຄືນນີ້ ຄືບໍ່ໝານປາທຸກຄົນເດ້. ໝົດແລ້ວ. ນີ້ໄດ້ສີ່ໂຕແລ້ວເດີທຸກຄົນ ເຫັນບໍ່? ໄປ ລຸຍຕໍ່ບັດນີ້. ອັນຫຍັງ ເຈົ້າໃຫ້ຂ້ອຍເອງມາເຮັດ? ແມ່ນ. ເອົາ ມາທຸກຄົນ ບ່າວຕາຊິລອງນຳກັນເດີ ຊິໝານຫຼືບໍ່ ພາ FC ໄດ້ລອງ ໄດ້ເບິ່ງນຳກັນພີ່ນ້ອງ ສູດບ່າວຕາເດີທຸກຄົນ. ໄປທຸກຄົນ ລຸ້ນນຳກັນ ຊິຮຽນເບິ່ງວິຖີຊີວິດເຈົ້າ. ມາເບິ່ງບ່າວວັນຕາ ສູດບ່າວວັນຕາເຮັດເດີທຸກຄົນ. ບໍ່ໝານ ບໍ່ໝານ ມາເບິ່ງນຳກັນເລີຍ. ບ່າວວັນຕາບອກວ່າ ມາ ຂ້ອຍເຮັດເອງ ຂ້ອຍຊິເຮັດລອງເບິ່ງແນວໃດ. ເບິ່ງນຳກັນເລີຍ. ໂອ້ ໝານບໍ່? ນີ້ແຫຼະຄົນຄືບໍ່? ໝານບໍ່? ບໍ່ເຫັນປາ. ບໍ່ທັນ ທຸກຄົນ ໄດ້ປາເຂົ້າຫຼາຍເລີຍ. ບ່າວຕາບໍ່ໄດ້ຖີບ ໄລ່ກັບມຸງເລີຍ. ສາວສຸກເຮັດແບບນີ້ ບ່າວຕາຊຸດນີ້ ບໍ່ຖະໜັດ ບໍ່ຖະໜັດພີ່ນ້ອງເອີຍ. ໂອ້ຍ ບໍ່ໄດ້ ບໍ່ໄດ້ ເຮົາບໍ່ເຄີຍ ບໍ່ໄດ້ ບໍ່ໄດ້ພີ່ນ້ອງ ບໍ່ໄດ້. ບ່າວຕາກະຊິມາມອບໃຫ້ນ້ອງຕໍ່ເດີທຸກຄົນ. ບ່າວຕາບໍ່ຖະໜັດພີ່ນ້ອງເອີຍ ເອົາບໍ່ໄດ້ພີ່ນ້ອງ. ຮະ ປາອອກບໍ່? ແມ່ນວ່າປາກຳລັງເຂົ້າຫຼາຍທຸກຄົນເອີຍ. ອໍ ປາເຂົ້າ. ຮຽບຮ້ອຍ ໄປ ໄປເລີຍ ໄປ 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 ໄປ. ປາອອກໝົດເລີຍບໍ່? ເອົາ ປາອອກແລ້ວ ປາອອກແລ້ວ ບໍ່ເຫັນ ບໍ່ເຫັນ. ເຫັນບໍ່ທຸກຄົນ? ຄັນຊິປ່ຽນສູດນີ້ ໜ້າຊິໄດ້ ໜ້າຊິໝານອີກແລ້ວເດ້ ສາວສຸກ. ຄືບ່າວຕານີ້ນຳບໍ່ທັນ ປາເຂົ້າບັກຫຼາຍໆທຸກຄົນເດ້. ເພາະວ່າບ່າວຕາກໍບໍ່ເຄີຍເຮັດ ສູດໃຜສູດມັນເດີພີ່ນ້ອງ. ເອົາ ເພິ່ນວ່າໝານອີກ ປາໂຕນີ້ເປັນໄດ້ ນີ້ ບໍ່ທັນ. ໂອ້ ເອົາຍາກກັນເນາະ. ແມ່ນ. ອັນນີ້ຈະເປັນ ມັນຈະເປັນຖ້ຳໃຫຍ່ໆ ທຸກຄົນເອີຍ. ເອົາ ເອົາ ວ່າສູດແບບນີ້ຄືນ້ອງເຮັດໃຫ້ປາວິນຫົວ ຫຼັງຈາກນັ້ນນ້ອງກໍມາສອນຕໍ່ເດີທຸກຄົນ. ໂອ້ ສຸດຍອດເລີຍວິຖີຊີວິດນ້ອງຄົນນີ້ຫາກິນ. ພໍໄດ້ກິນກັບແຈ່ວຢູ່ພີ່ນ້ອງ. ປາໂຕໜຶ່ງຫາຍາກອີ່ຫຼີ. ຄັນປາຫຼາຍໂຕງ່າຍບໍ່? ງ່າຍ ແຕ່ວ່າຈັບບໍ່ທັນອີກ. ຈັບບໍ່ທັນ. ນີ້ ໂອ້ຍ ເຫັນບໍ່ ຈະເວົ້າແລ້ວ. ອອກອີກແລ້ວທຸກຄົນເອີຍ. ໝົດແລ້ວ. ໝົດແລ້ວ. ແມ່ນ. ແລ້ວບັດນີ້ເບິດແລ້ວບໍ່ໝາຍເຮົາ? ຍັງຈັກອັນ? ຍັງຈຸດດຽວ. ໄປ ຍັງໝາຍດຽວເລີຍທຸກຄົນ. ໂອ້ຍ ສຽງລົດກໍມາອີກ. ໄປເບິ່ງທຸກຄົນ ຍາມແລງນີ້ຊາວບ້ານໃສ່ມອງເຫັນບໍ່? ຕາເວັນກໍຊິຕົກດິນ ອາກາດກໍຂາວຄ່ຳແລ້ວທຸກຄົນເອີຍ. ເອົາ ຕອນນີ້ສາວສຸກກໍໄປເອົາປາກ່ອນເດີທຸກຄົນ. ບ່າວຕາກໍລໍຖ້າຈຸດນີ້ກ່ອນເລີຍເນາະ. ນ້ອງກໍໄປເອົາປາຈຸດນີ້ກ່ອນ. ຮຽບຮ້ອຍ ປາເຂົ້າບໍ່? ເຫັນບໍ່? ບໍ່ເຫັນ. ເອົາ ເປັນຈັ່ງໃດເນາະສາວສຸກມື້ນີ້? ໝານ. ພໍກິນກັບແຈ່ວຢູ່ບໍ່? ແມ່ນ. ເບິ່ງທຸກຄົນ ໄດ້ສີ່ໂຕ. ໂອ້ ໄດ້ສີ່ໂຕ ປ່ອຍປະມານ 15 ໂຕປ່ອຍ. ແມ່ນ. ຈັບບໍ່ທັນ. ມື້ນີ້ກໍຄືເຈົ້າໃສ່ປາຍແຫຼະ ຈັບບໍ່ທັນ. ເຈົ້າບໍ່ສະບາຍນີ້ບໍ່? ແມ່ນ. ກໍເລີຍບໍ່ຖະໜັດມື້ນີ້ເນາະ. ບໍ່ຄືຊຸດຕອນແລກໆເຮົາມາ ໂອ້ ຖະໜັດ ເຈົ້າຈັບປານີ້ຈັບໄດ້ ຈັບໄດ້. ຕອນນີ້ມັນເຮົາກະຊິຊ້ອນກຸ້ງ ຊ້ອນປາອີກບໍ່? ແມ່ນ. ໂອ້ ເຈົ້າຖືມຸ້ງໄປນຳ. ແມ່ນ. ເອົາ ທຸກຄົນ ມື້ນີ້ກະຊິພາຕາມຕິດວິຖີຊີວິດນ້ອງເລີຍທຸກຄົນເດ້. ເຮົາບໍ່ເຄີຍເຮັດຫາກິນຄືນ້ອງນີ້ ບໍ່ຖະໜັດອີ່ຫຼີທຸກຄົນ ລຳບາກຫຼາຍ ເພາະວ່າກ້ອນຫີນມັນຈະເປັນຫຼາຍປ່ອງ ຫຼາຍຮູ ຫຼາຍຖ້ຳທຸກຄົນ. ເຮົາເດີນທາງມັນຍາກທຸກຄົນເອີຍ ແຕ່ນ້ອງຖະໜັດ ນ້ອງ ເວລານ້ອງຍ່າງ ຍ່າງແວບໆໆ ສຸດຍອດຫຼາຍເລີຍທຸກຄົນ. ເອົາ ທຸກຄົນ ມື້ນີ້ບ່າວຕາກະບໍ່ມີຫຍັງຊິພາ FC ໄດ້ຮັບຊົມທຸກຄົນເອີຍ. ມື້ນີ້ບ່າວຕາກະຊິຕາມຕິດວິຖີຊີວິດນ້ອງສາວສຸກຄົນນີ້ເດີທຸກຄົນ. ຫາຢູ່ຫາກິນກະ ໂອ້ ສຸດຍອດຫຼາຍພີ່ນ້ອງ ເພາະວ່າບ່າວຕາກະບໍ່ເຄີຍຫາກິນແບບນີ້ ກໍຄືບ່າວຕາກະມາລອງ ກໍຄືນ້ອງເຮັດກິນ ບໍ່ທັນປາພີ່ນ້ອງເອີຍ ບໍ່ທັນປາຊ້ຳເລີຍ ຄືປາອອກກ່ອນພີ່ນ້ອງ ແບບເຮົາກະບໍ່ຖະໜັດ ເຮົາຖິ້ມກໍບໍ່ແມ່ນອີກພີ່ນ້ອງ. ມື້ນີ້ບ່າວຕາກະຊິພາ FC ຮັບຊົມກໍຈົບພຽງເທົ່ານີ້ກ່ອນພີ່ນ້ອງ ເພາະວ່ານ້ອງສາວສຸກ ມື້ນີ້ກະໃຫ້ບ່າວຕາຕາມຕິດວິຖີຊີວິດ ໄປເບິ່ງນ້ອງຊ້ອນປາຫາຢູ່ຫາກິນອີກ ຈົນຮອດຄ່ຳໆ ທຸກຄົນ ປະມານ 7 ໂມງ ນ້ອງຈຶ່ງກັບບ້ານເດ້. ມື້ນີ້ນ້ອງວ່າປາ ຫຼືວ່າກຸ້ງມັນອອກຫຼາຍພີ່ນ້ອງ ຫຼາຍໆຄົນເຂົາເຈົ້າຫາຢູ່ຫາກິນເຂດນີ້ພີ່ນ້ອງ. ຖ້າຜູ້ໃດຢາກຮັບຊົມກໍຄືຮັບຊົມຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ໄປກັນເດີ.